ເອົາ ບ່າວຈັນຂໍອະນຸຍາດມາເກັບບ້ອງກ່ອນເດີພີ່ນ້ອງ. ນີ້ ບ່າວຈັນມາຕໍ່ນະ ເພາະວ່າມັນກະບໍ່ມານະພີ່ນ້ອງ ເພາະວ່າມັນແປນໂພດ ເຂົ້າຍັງບໍ່ສູງເທື່ອ. ແຕ່ວ່າໜ້າເສຍດາຍ ຢູ່ທາງຫຼັງອັນນະ ບ່າວຈັນນີ້ ບ່າວຈັນມາຕໍ່ທາງນີ້ແຫຼະ ທາງຫຼັງເອື້ອຍຮ້ອງຢູ່ໃດ໋ ນົກອີຕຸ່ມຮ້ອງຢູ່ ແຕ່ບ່າວຈັນມາຕໍ່ທາງນີ້ ເຂົ້າຍັງຕ່ຳຍັງນ້ອຍເນາະ ນົກບໍ່ກ້າອອກ ແລ້ວມີຄົນຢູ່ຫຼາຍເດ້. ບ່າວຈັນຂໍອະນຸຍາດເກັບບ້ອງກ່ອນ. ອັນນັ້ນຈຸດທີສອງນະ ອັນນີ້ເປັນຈຸດທີໜຶ່ງ ຈຸດທີໜຶ່ງນະບໍ່ມາ ຈຸດທີສອງນະມາ ແຕ່ວ່າບ່າວຈັນບໍ່ໄດ້ຖ່າຍເນາະ ເພາະວ່າມັນຄ່ຳ ບ່າວຈັນກໍເລີຍວ່າຕໍ່ປະມານ 5 ນາທີນີ້ແຫຼະ 5 ນາທີປາຍ ບ່າວຈັນກໍກັບມາ ມາຍ່າງເກັບບ້ອງ ສະພັດມີນົກອີລົມປະມານ 10-20 ແມັດນີ້ລະມາ ແລ້ວກໍບິນໄປ ແລ້ວບ່າວຈັນກໍກັບເຮືອນເລີຍ ເພາະວ່າບ່າວຈັນກໍໄປຕ່າງຖິ່ນໄກໜ້ອຍໜຶ່ງແດ່ ແລ້ວກໍບ່າວຈັນກໍເລີຍວ່າກັບຊະ ບໍ່ມີໄຟສາຍ ມໍເຕີໄຊກໍບໍ່ມີຕາລົດຊ້ຳພີ່ນ້ອງ. ເອົາ ຂໍຂອບໃຈພີ່ນ້ອງ. ຄັບ ທັກທາຍສະບາຍດີຍາມແລງພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງ ແລະ ຮັບຊົມ. ມື້ນີ້ບ່າວຈັນອອກໝາຍມາຕໍ່ນົກອີລຸ່ມພີ່ນ້ອງ ຫຼືວ່ານົກຕຸ່ມຫັ້ນລະ. ກໍມາໄກເຕີບໃດ໋ ມາຕ່າງຖິ່ນ ມາໄກຖິ່ນ ມາໄກເຕີບ ມາຄົນດຽວ. ແຕ່ບ່າວຈັນມາແລ້ວມາຊອກຫາ ແລ້ວກໍຢູ່ແຖວນີ້ກໍ ມັນກໍພໍດີມີໜອງນ້ຳແດ່ ແລ້ວກໍເຂົ້ານາຫັ້ນຍັງນ້ອຍນະພີ່ນ້ອງ ຍັງນ້ອຍ ມັນປະມານອັນນ່າ 20 ເຊັນນີ້ນະ ຄືບໜຶ່ງຄືບປາຍນີ້ແຫຼະ. ແລ້ວກໍຄົນກໍຢູ່ໃນແຖວນັ້ນກໍມີແດ່ ເພາະວ່າເຂົາເຈົ້າຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນນະ ແຕ່ທົ່ງນາກໍກວ້າງຂວາງຢູ່ ແຕ່ກໍຫາກມີຄົນນະ. ແຕ່ບ່າວຈັນກໍຕໍ່ນົກຢູ່ພຸ້ນແຫຼະ ແຕ່ວ່າເຂົ້ານາກໍຍັງຕ່ຳຢູ່ ແຕ່ວ່າທົ່ງນານີ້ກວ້າງຂວາງຢູ່. ແຕ່ບາດໜ້າຄັນວ່າມັນເຂົ້າອັນສູງປະມານຊອກໜຶ່ງ ປະມານນັ້ນເນາະ ເດືອນ 6 ປະມານເດືອນ ຫຼືວ່າເດືອນ 6 ເດືອນ 7 ນີ້ນະ ເຂົ້າສູງນະ ມາຕໍ່ນະ ຈະເຂົ້າດີ. ແຕ່ເວລາບ່າວຈັນປັກຄືນຢູ່ ກໍທາງຫຼັງບ່າວຈັນນະ ມັນຈະມີໜອງມີສະມີຫຍັງ ມັນໄດ້ຍິນສຽງຢູ່ກຸກໆ ກຸກໆນະ ມັນດັງຢູ່ນະ. ບ່າວຈັນກໍປັກ ແລ້ວກໍຕໍ່ ກໍຕັ້ງກ້ອງໄວ້ ແຕ່ວ່າກໍບໍ່ເຫັນເຂົ້າດອກເນາະ. ຮອບນີ້ນະ ບ່າວຈັນກໍບໍ່ເຫັນເຂົ້າ ແຕ່ກໍວ່າຕັ້ງກ້ອງແລ້ວກໍຕໍ່ຢູ່ນັ້ນແຫຼະພີ່ນ້ອງ. ຖ້າວ່າເຂົ້າອັນສູງແລ້ວນະ ມາຕໍ່ນີ້ ແຖວນີ້ໜ້າຈະມີຫຼາຍພີ່ນ້ອງ ຄືຊິມີ ເພາະວ່າມັນເໝາະສົມບ່ອນຕໍ່ນົກອີລຸ່ມຫຼາຍນະ. ມັນມີບວກມີນ້ຳມີປາແບບອອກຈອກແອກແຈກແບບນີ້ ປະມານນີ້ຫັ້ນນະ. ບ່າວຈັນກໍເລີຍວ່າຕໍ່ຢູ່ຫັ້ນແຫຼະພີ່ນ້ອງເອີຍ. ເວລາບ່າວຈັນຍ່າງໄປຫັ້ນກະມີນົກ ມີນົກຫຍັງບໍ່ ຫຼືວ່ານົກອີລຸ່ມນົກຫຍັງກໍບໍ່ຈັກແຫຼະ ຍ່າງເຂົ້າໄປປ່າບ່ອນຫັ້ນ ມັນກໍບິນອອກໄປໂຕໜຶ່ງໄດ໋. ແລ້ວບ່າວຈັນກໍຕາມຫຼັງ ກໍຫາເກັບບ້ອງຄືນຫັ້ນແຫຼະພີ່ນ້ອງເອີຍ. ຈັ່ງຄ່ອຍເບິ່ງ ໄປເບິ່ງນຳກັນເນາະພີ່ນ້ອງເນາະ. ບ່າວຈັນໄປຕໍ່ສອງບ່ອນ ແຕ່ວ່າບ່ອນທີສອງບ່າວຈັນບໍ່ໄດ້ຖ່າຍ ເພາະເນື່ອງຈາກວ່າມັນຄ່ຳແລ້ວ ມັນຄ່ຳ ບ່າວຈັນກໍບໍ່ໄດ້ຕັ້ງກ້ອງ. ແຕ່ວ່າໝາຍທີສອງ ຈຸດທີສອງຢູ່ບ່ອນແຄມທາງອັນນັ້ນມາພີ່ນ້ອງເອີຍ. ຕໍ່ປະມານ 5 ນາທີເລີຍ 5 ນາທີນີ້ 10 ນາທີກໍບໍ່ຮອດ 5 ນາທີປາຍມາແທ້. ແຕ່ເບິ່ງເວລາແລ້ວມັນຄ່ຳກ່ອນນະ ມັນຄ່ຳ ບ່າວຈັນກໍບໍ່ເອົາໄຟສາຍໄປໄດ້ ເພາະວ່າເອົາມໍເຕີໄຊລົດຈັກໄປ ກະລົດຈັກກໍບໍ່ມີຕາໄຟນະ ກໍເລີຍວ່າເກັບບ້ອງຄືນ. ພໍດີບ່າວຈັນຍ່າງໄປນະ ກຳລັງປະມານ 50 ແມັດນີ້ບໍ 50 ແມັດບໍ່ຮອດດອກພີ່ນ້ອງ ປະມານ 10-20 ແມັດນີ້ນະ. ລາວມາລະ ມາທາງປ່າມ່ອນໜອງຫັ້ນນະ ເຫັນບ່າວຈັນແລ້ວກໍບິນເພີໄປເລີຍ. ຄັນບ່າວຈັນມີໄຟສາຍ ມີຕາລົດ ຕໍ່ທັງຄືນຫັ້ນກໍໜ້າຊິເຂົ້າຢູ່ຕາມເບິ່ງກໍໄດ້. ວັດໜ້າຈຶ່ງຈະໄປອີກອັນນີ້ນະ. ຮອບນີ້ກໍບໍ່ໝານອີກແລ້ວພີ່ນ້ອງເອີຍ ບໍ່ໝານກໍຂໍໂທດອະໄພເດີພີ່ນ້ອງ ເພາະວ່າຊ່ວງນີ້ກໍແມ່ນຢູ່ ກໍຊ່ວງລະດູການໂຕນົກ ແຕ່ວ່າເຂົ້າຍັງເຕ້ຍໆຕ່ຳໆນີ້ ເບິ່ງທົ່ງນາກໍພີ່ນ້ອງເອີຍ ຍັງອັນນ່າ ແປນຢູ່ຫັ້ນແຫຼະ ບ່ອນກຳລັງໄຖກໍມີ ກຳລັງຫວ່ານກໍມີ ບາງບ່ອນກໍຍັງບໍ່ທັນໄຖກໍມີເນາະ ມັນຍັງແປນຢູ່ ຄົນຢູ່ໄຮ່ຢູ່ສວນກໍຫຼາຍແດ່ ນົກກໍບໍ່ກ້າອອກປະມານນີ້ ມັນກໍລີ້ຢູ່ໃນປ່າຫັ້ນນະ ຕາມໂບກຕາມໜອງຫັ້ນລະພີ່ນ້ອງ. ກໍບໍ່ໝານກໍບໍ່ວ່າກັນເນາະ ແຕ່ບ່າວຈັນກໍຈະມາລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກໍອອກສະຖານທີ່ ແຕ່ບ່າວຈັນກໍເພາະວ່າອອກມາສະຖານທີ່ໄກເດ້ ມາທາງບ້ານແຖວບ້ານດົງບັງພຸ້ນລະ ບ້ານນາພຸ້ນແຫຼະ ຫົວປະມານເດືອນ 6 ວັນທີ 10 14 15 ນີ້ ເຂົ້າເຂົາຈະສູງຫຼາຍແລ້ວພີ່ນ້ອງ ຕອນນັ້ນມາໄດ້ແລ້ວຕອນນັ້ນນະ ປະມານສອກໜຶ່ງຂຶ້ນໄປນະ ຕົວແຮງ ດຽວນີ້ຫາກະລະເຂົ້າ 20 ເຊັນນີ້ນະ ໄດ້ເບິ່ງຕາມພາບນີ້ແຫຼະ ເປັນຍັງແປນໆຢູ່ ບ່ອນໃດກໍບ່າວຈັນກໍຊອກມາຫຼາຍບ່ອນ ກໍຍັງແບບປະມານສ່ຳນີ້ແຫຼະ ບາງບ່ອນກຳລັງໄຖ ບາງບ່ອນກຳລັງຫວ່ານຢູ່ນະ ແຕ່ບ່າວຈັນກໍດຽວນີ້ກຳລັງເກັບບ້ອງກູ້ບ້ອງຫັ້ນແຫຼະພີ່ນ້ອງ ເກັບກູ້ແລ້ວແຕ່ກໍວ່າຈະໄປໃສ່ມີອີກລະ ຈະໄປໃສ່ຮອບທີສອງ ແຕ່ຮອບທີສອງກໍມາແທ້ພີ່ນ້ອງ. ແຕ່ວ່າມາແລ້ວມັນຄ່ຳກ່ອນ ບ່າວຈັນກູ້ບ້ອງກ່ອນລະພີ່ນ້ອງ ນົກບໍ່ທັນມາຮອດກໍເກັບບ້ອງ ເພາະວ່າມັນມືດມັນຄ່ຳແລ້ວ ບ່າວຈັນກໍຢູ່ໄກເດ້ ເວລາບ່າວຈັນມາກໍບໍ່ມີຕາລົດເລີຍ ຂີ່ລົດມາກໍມືດປຶບເລີຍພີ່ນ້ອງ ບໍ່ມີຕາລົດມາມືດເດ້ເນາະ ບາດໜ້າກ່ອນຈຶ່ງຈະໄປຊ້ຳອີກພີ່ນ້ອງເອີຍ ກໍໜ້າຈະມີຢູ່ເນາະ. ອັນນີ້ນະ ຄັ້ງແລກຂອງບ່າວຈັນມາຕ່າງຖິ່ນ ມາດັກນົກອີລຸ່ມຫັ້ນນະ ນີ້ເນາະ ທຸກຄົນສາຍຫາຢູ່ຫາກິນ ຂໍໃຫ້ໝານໆເດີ ຫາປາ ຫານົກ ຫາໜູ ຫາກົບ ຫາຫອຍ ຫາແນວສາລະພັດຢ່າງ ແນວຫາຢູ່ຫາກິນ ໃຫ້ໝານໆເນາະ. ບ່າວຈັນກໍບໍ່ໝານກໍລົງຄລິບໃຫ້ພີ່ນ້ອງ ຂໍໂທດອະໄພນຳເດີ ບໍ່ໝານກໍບໍ່ວ່າກັນພີ່ນ້ອງເອີຍ. ບັນດາ FC ທາງລາວ ຝັ່ງໄທ ໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມກັບຄລິບບ່າວຈັນເນາະ ຂໍຂອບອົກຂອບໃຈ ເບິ່ງແລ້ວກໍຝາກໄລຝາກແຊ ຝາກກົດຍົກໂປ້ໃຫ້ແດ່ພີ່ນ້ອງ.